ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກະຊິອອກໄປຢາມກັບ ກັບທີ່ເຮົາໃສ່ໄວ້ມື້ຊືນ. ມື້ວານນີ້ເຮົາຢາມແລ້ວ ມັນຖືກໂຕໜຶ່ງ, ມື້ນີ້ອີກມາລຸ້ນນຳກັນວ່າມັນຈະຖືກຫຼືບໍ່. ແລະ ວັນນີ້ນີ້ແມ່ນເຮົາປ່ຽນເຫຍື່ອເລີຍເນາະ, ປ່ຽນເຫຍື່ອ. ຕອນນີ້ກໍເວລາ 7 ໂມງ 7 ໂມງເຊົ້າ, ແດດກຳລັງສ່ອງມາ. ອາກາດຍາມເຊົ້າກໍຄ່ອນຂ້າງເຢັນແດ່ໜ້ອຍໜຶ່ງທຸກຄົນເອີຍ. ໄປ ເຮົາໄປເບິ່ງໄປຊົມ ແລ້ວກະໄປລຸ້ນນຳກັນວ່າເຮົາຊິໄດ້ຫຼືບໍ່ ສຳລັບຕອນເຊົ້າວັນນີ້. ອັນນີ້ແຫຼະເຫຍື່ອເຮົາຕັດໄວ້ລຽບຮ້ອຍ. ກັບທີ່ເຮົາໃສ່ນີ້ແມ່ນ 10 ປາຍກວ່າລັງ 17 18 ລັງນີ້ແຫຼະ ເຮົາຕັດໄວ້ຄົບ. ແມ່ນແຕ່ເຮົາຍ່າງໄປແລ້ວກະຮອດກັບ ເຮົາຊິປ່ຽນເຫຍື່ອເລີຍເນາະ. ເຮົາໃສ່ກັບກະຕາມໄຮ່ປີກາຍເນາະ, ໄຮ່ຂອງພວກເຮົານີ້ແຫຼະ. ເຕັມແຕ່ຫຍ້າຊຸມນີ້ມັນເກີດຂຶ້ນມານີ້ ມັນເລີ່ມແຫ້ງແລ້ວທຸກຄົນເອີຍ. ຖ້າວ່າເຮົາຍ່າງໄປຊ່ວງແລງໆນີ້ ອັນດອກຂອງມັນມັນປິວເນາະ ເຮັດໃຫ້ໂຕເຮົາຄັນ. ແດດກຳລັງສ່ອງມາ ພໍດີອຸ່ນເລີຍທຸກຄົນເອີຍ. ອັນນີ້ທາງທີ່ໜູໄປນີ້ ນີ້ ທາງມັນໄປ. ລັງທຳອິດມັນບໍ່ຖືກ ແຕ່ຊິປ່ຽນເຫຍື່ອເລີຍ ເພາະວ່າເຫຍື່ອໂຕເກົ່ານີ້ມັນແຫ້ງແລ້ວ ມັນຈະບໍ່ກິນງ່າຍ. ໃສ່ເຫຍື່ອໃໝ່ ສຽບເຫຍື່ອໃໝ່ລຽບຮ້ອຍ ເຮົາໃສ່ຄືນອີກ. ເຫຍື່ອເກົ່ານີ້ແມ່ນເຮົາໄວ້ຢູ່ເທິງອັນນີ້ ນີ້ ບໍ່ໃຫ້ໄວ້ຕິດພື້ນ ຢ້ານວ່າມັນມາກິນຕໍ່ ເຖິງວ່າມັນແຫ້ງກໍຕາມເນາະ ຕ້ອງໄວ້ຢູ່ເທິງ. ແຕ່ກ່ອນນີ້ໜູຢູ່ບໍລິເວນນີ້ນີ້ໂຄດຫຼາຍເລີຍ. ອັນນີ້ອີກລັງໜຶ່ງ ນີ້ ບໍ່ຖືກທຸກຄົນເອີຍ. ຫຼັງນີ້ທີ່ເໝາະສຸດ ແຕ່ວ່າເຮົາເບິ່ງກັບນີ້ຍັງຄືເກົ່າ ນີ້ ເໝາະສຸດເລີຍເນາະ. ໜູມັນມາກິນຮາກແຄມ ທຸກຄົນເບິ່ງນີ້ ນີ້ ໃບແຄມນີ້ມັນຫ່ຽວແຫ້ງ ມັນມາກິນໃໝ່ໆນະ. ແຕ່ວ່າສົງໄສມັນບໍ່ມາຊ່ວງເຮົາໃສ່ກັບໄວ້ ແຕ່ຊິປ່ຽນເຫຍື່ອນະ. ນີ້ທຸກຄົນ ມັນກິນຮາກແຄມ. ຫ້າຫຼັງແລ້ວເຮົາຢາມ ບໍ່ຖືກທຸກຄົນເອີຍ. ເຮົາປ່ຽນເຫຍື່ອວັນນີ້ນີ້ ເຮົາຢາມອີກສອງມື້ເນາະ. ບາງທີນີ້ມື້ທີສີ່ເຮົາກູ້ເລີຍກັບ. ໂອ້ ມັນລັ່ນ ລະວັງສຸດໆເດ້ທຸກຄົນ. ເວລາເຮົາຊິປ່ອຍກັບລົງ ມັນຫຼຸດນີ້ອັນຕະລາຍ ດີດມືເລີຍ. ມື້ວານນີ້ຂ້ອຍຢາມນີ້ຫຼັງນີ້ ໜູມັນຖືກ ແຕ່ວ່າມາເບິ່ງວັນນີ້ນີ້ບໍ່ຖືກອີກ. ປ່ຽນເຫຍື່ອ. ແມ່ລົກມັນ ນີ້ ເຫຼືອໜ້ອຍໜຶ່ງຢູ່ນີ້. ຢູ່ນີ້ກໍມີຫຼັງໜຶ່ງ ເຮົາໃສ່ກັບ. ໂອ້ ທຸກຄົນ ໜູຖືກກັບແລ້ວທຸກຄົນເອີຍ. ໜູນ້ອຍ ໜູທ້ອງຂາວ. ອັນນີ້ໜູທ້ອງຂາວ. ໜູຊະນິດນີ້ແຫຼະທີ່ມັກກິນມັນຂອງເຮົາ ມັນທີ່ແມ່ຕັດໄວ້ ແລ້ວກະເອົາມາຕາກໃສ່ໄພບັດ ມັນກະເອົາໄປກິນ. ໜູຊະນິດນີ້ ມັນບໍ່ໃຫຍ່ປານໃດ ໜູຊະນິດນີ້ ໜູທ້ອງຂາວ. ໄປລຸ້ນຕໍ່ອີກ. ເຮົາງັດມັນກ່ອນ ເພາະວ່າເຮົາຍ່າງມາຖືກບ່ອນທີ່ແມ່ລົກມັນຢູ່ນີ້ ລົກໃຫ້ມັນແລ້ວ ແລ້ວຈຶ່ງຄ່ອຍຢາມຕໍ່ອີກ ເພາະວ່າຍັງບໍ່ທັນແລ້ວເຮົາຢາມ. ແມ່ວ່າຕົວເອງງັດບໍ່ຢາກໄດ້ ມັນແຂງ ດິນແຂງ. ອີກຢ່າງກໍພໍໃສ່ໄມ້ອັນນີ້ບໍ່ຖືກ ມັນຍາວໂພດເບື້ອງນີ້ ເຮົາໃຊ້ແຮງຫຼາຍແບບນີ້. ລາຄາມັນກໍຫຼຸດຂະໜາດປີນີ້ ກິໂລລະ 1000 ແຕ່ວ່າກໍເສຍດາຍເນາະ ຄັນຊິຖິ້ມກໍເສຍດາຍ. ກະເທີນແຫຼະເຮົາປູກໄວ້ ກໍເລີຍຕ້ອງລົກຊະ ລົກໃຫ້ມັນເບິດ ລົກເບິດ ແລ້ວກໍເຮົາຊິບໍ່ປູກຕໍ່ອີກ ເພາະວ່າມັນຫຼຸດຫຼາຍລາຄານີ້ ເຮົາເຮັດຄ່ອນຂ້າງໜັກ. ສ່ວນຫຼາຍດຽວນີ້ນີ້ ບາງຄອບຄົວເຂົາບໍ່ໄດ້ລົກມັນ ເຂົາລົງໄປຮ່ອນຄຳ ເຂົາວ່າມັນຈະດີກວ່າ. ມັນນີ້ເຂົາປະ ເຂົາບໍ່ໄດ້ລົກ ບໍ່ໄດ້ຂາຍຊ້ຳ. ຕົ້ນມັນບໍລິເວນນີ້ນີ້ ຕົ້ນນ້ອຍໆ ສ່ວນຫຼາຍເວລາເຮົາງັດຂຶ້ນນີ້ ມັນຂາດຕົ້ນຂອງມັນ ມັນບໍ່ງາມປານໃດ. ນ້ຳທີ່ເຮົາເກັບເອົາຈາກຫ້ວຍເນາະ ບ່ອນນີ້ນີ້ສ່ວນຫຼາຍໝູມັນມາດຸດເນາະ ເຮັດໃຫ້ນ້ຳມັນບໍ່ໄຫຼຮອດໜອງຂອງເຮົາ. ຫັ້ນກໍແມ່ນໝູຄືກັນ ມາດຸດ. ຖ້າວ່າເຮົາບໍ່ມາເບິ່ງນີ້ ນ້ຳນີ້ມັນໄຫຼມາທາງນີ້ເນາະ. ເຮົາເຫັນມັນບົກຢູ່ລຸ່ມ ຂຶ້ນມາເບິ່ງ. ທໍ່ທີ່ເຮົາເກັບໃສ່ ເກັບນ້ຳ ເພາະວ່າຢູ່ນີ້ມັນເປັນຮ່ອງພາຍເນາະ ກໍເລີຍໃສ່ທໍ່ເອົາ. ໃສ່ຄືນອີກ ເຮົາແປງແລ້ວ. ຕັດເອົາໄມ້ພຸງອັນນີ້ ໄມ້ພຸງທີ່ພໍ່ປູກ ເອົາໄປເຮັດຕອກເນາະ. ຮັດຕອກເພື່ອເຮົາມັດຫຍ້າຄາ ເພາະວ່າຫຍ້າຄາທີ່ເຮົາມຸງທ່ຽງຫັ້ນ ມັນຕົກລົງເນາະ ຕອກມັນຂາດ ກໍເລີຍຕ້ອງມັດໄວ້ໃໝ່ເນາະ ສ້ອມແຊມໃໝ່. ສ່ຳນີ້ແຫຼະ ຕັດເອົາ. ວ້າວ ທຸກຄົນເອີຍ ໜູຖືກກັບແລ້ວ ໜູທ້ອງຂາວ ແຕ່ວ່າໂຕນີ້ນີ້ຄ່ອນຂ້າງໃຫຍ່ທຸກຄົນເອີຍ ໃຫຍ່ກວ່າໂຕເຮົາໄດ້ຫວ່າງກີ້ນີ້ແຫຼະ ນີ້. ນີ້ທຸກຄົນ ໂຕນີ້ໃຫຍ່ ບໍ່ແມ່ນໄດ໋ໜູທ້ອງຂາວໂຕນີ້ ຫາງມັນຍາວ ຫາງຍາວ. ມີແຮງແລ້ວແນວນີ້ ຖ້າວ່າເຮົາຢາມກັບທີ່ເຮົາໃສ່ ມັນຖືກໂຕໜຶ່ງ ຫຼືວ່າສອງໂຕ ເຮົາກໍມີແຮງ ພໍໄດ້ມີອາຫານກິນ ແຕ່ຊິປ່ຽນເຫຍື່ອອີກ. ເອົ້າ ກັບຫາຍທຸກຄົນເອີຍ. ເອົ້າ ບໍ່ຖືກ ຫຼືວ່າມັນຫຼຸດບໍ່? ນີ້ ບ່ອນເຮົາໃສ່ກັບ ໜູມາຂວດດິນ. ໂອ້ຍ ຫຼັງນີ້ກໍເໝາະສຸດແຫຼະທຸກຄົນເອີຍ ທາງມັນໄປມາເນາະ ແປ້ນດີ ແຕ່ວ່າມັນບໍ່ຖືກ. ອັນນີ້ນີ້ເຮົາປ່ຽນເຫຍື່ອແລ້ວ. ຢາມເບິ່ງຕາມແຄມໄຮ່ອີກ ສອງສາມຫຼັງທີ່ເຮົາໃສ່ຕາມແຄມໄຮ່. ອາກາດກໍເລີ່ມແດດແລ້ວທຸກຄົນເອີຍ. ຢູ່ນັ້ນກໍເປັນໄຮ່ຄືກັນ ໄຮ່ປີນີ້ທີ່ເຂົາເຈົ້າຖາງປ່າ. ສ່ວນອີກຂອງເຮົາປີນີ້ນີ້ແມ່ນຢູ່ລຸ່ມ ຢູ່ລຸ່ມ ທຸກຄົນເຫັນບໍ່? ບ່ອນລຸບໆ ຍັງບໍ່ທັນຖືກແດດເດ້ ໄຮ່ຢູ່ຫັ້ນ. ປົກກະຕິນີ້ຮອດ 11 ໂມງ ມັນຈຶ່ງຖືກແດດສ່ອງມາ. ຕອນນີ້ຮູ້ສຶກວ່າຮ້ອນແລ້ວທຸກຄົນເອີຍ. ເຮົາເລາະຢາມກັບ ຜົນງານກໍໄດ້ແຕ່ສອງໂຕຫັ້ນແຫຼະ ໜູສອງໂຕ. ພໍໄດ້ກິນຢູ່ແບບນີ້ ໃສ່ຕາມແຄມໄຮ່ ເພາະວ່າເຮົາເຫັນມັນມາກິນມັນຫຼາຍເນາະ ແລ້ວກະເດັກນ້ອຍເຂົາກະເຄີຍມາໃສ່ຄືກັນ. ມັນທີ່ເຮົາຕາກໄວ້ເທິງຜ້າບັດ ມັນກະລາກເອົາໄປກິນຢູ່ແຄມໄຮ່ເນາະ ກໍເລີຍຕັດສິນໃຈເອົາມາໃສ່ຊະ. ຕັ້ງແຕ່ເຮົາໃສ່ກະຖືກສາມໂຕແລ້ວ ມື້ວານນີ້ໂຕໜຶ່ງ ມື້ນີ້ສອງ ກະ ກໍຖືວ່າໂອເຄສ່ຳນີ້ ພໍໄດ້ມີອາຫານ. ເຢັນດີແລ້ວບາດນີ້ ລົມພັດ ແຕ່ຊິຈັກຕໍ່ຄັນນີ້ ນີ້ເບື້ອງທີ່ມັນເພ ຫຍ້າຄາທີ່ເຮົາມັດ ຕອກມັນຂາດ ກໍເລີຍມັນຕົກລົງ ຈັກຕອກແລ້ວກໍມັດຄືນ ແລ້ວກໍຂຶ້ນມາມັດອີກ. ຖ້າວ່າເຮົາບໍ່ມັດ ບໍ່ເຮັດແບບນີ້ ຊ່ວງໜ້າຝົນມານີ້ ປຽກເບິດຢູ່ນີ້. ຮຽບຮ້ອຍ ເຮົາຈັກ ກໍໄດ້ຫຼາຍເສັ້ນແລ້ວ. ສາມມັດທີ່ມັນຕົກລົງມາ. ອັນນີ້ແຫຼະ ໄມ້ທີ່ເຮົາສຽບໃສ່ ມັນຫຼຸດຈາກໄມ້ອັນນີ້ ມັນຕົກລົງ. ອັນນີ້ຄືກັນ ມີແຕ່ຊິຍໍຂຶ້ນຈັກໜ້ອຍນີ້ ຍໍຂຶ້ນແລ້ວກະເອົາຕອກມາມັດ ມັດຢູ່ເທິງ ມັດຢູ່ນີ້ ສອງບ່ອນ ບ່ອນເຮົາມັດ. ໂອເຄ ຮຽບຮ້ອຍ ເຮົາມັດອັນຫຍ້າຄາ ຫຼືວ່າມຸ້ງຂ້າງນີ້ ຮຽບຮ້ອຍ. ເຮົາມັດເສີມສອງຂ້າງ ຂ້າງນີ້ເຮົາກໍໃສ່ຕອກໃໝ່ ແລ້ວກະຂ້າງນີ້ເນາະ ຂ້າງນີ້ມັນເພຫຼາຍ ແຕ່ວ່າກະແໜ້ນດີແລ້ວ ເຮົາມັດ. ມັນທີ່ມັນແຫ້ງນີ້ ເຮົາເກັບໄວ້ໃສ່ກະສອບ ມາໄວ້ເທິງຖຽງ. ບໍ່ຮູ້ວ່າມື້ໃດຄົນຫວຽດເຂົາມາຮັບຊື້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ກັບກະສອບນ້ອຍ 15 ສອບ. ເຮົາຍັງບໍ່ທັນແຫ້ງນີ້ ເຮົາຍັງບໍ່ທັນກູ້ ອີກຢ່າງກະຍັງບໍ່ທັນມີກະສອບ ເຮົາຕ້ອງໄດ້ໄປຂໍກະສອບຈາກຄົນທີ່ຮັບຊື້ຫັ້ນແຫຼະ. ອັນນີ້ກະສອບເຮົາ ເຮົາໃສ່ ກະສອບລຸ້ນນີ້ນີ້ເປັນກະສອບທີ່ໝັ້ນເນາະ ສ່ວນກະສອບທີ່ຄົນຫວຽດໃຫ້ນີ້ນີ້ ເຮົາໃຊ້ແຕ່ເທື່ອດຽວແລ້ວກະຖິ້ມເລີຍ. ໂຕນີ້ນີ້ກະສອບເຮົາຊື້ເຂົ້າ ມັນທົນທານ ກະສອບລຸ້ນນີ້ກັບໂຕນັ້ນ ມີສອງສອບ ໂຕກະສອບເຮົາຊື້ເຂົ້າ. ຖ້າວ່າເຮົາຊື້ຢູ່ເມືອງນີ້ ກະສອບແບບນີ້ນີ້ 5000 ແຕ່ກ່ອນ, ແຕ່ວ່າດຽວນີ້ນີ້ ເຮົາບໍ່ຮູ້ວ່າ5000ຫຼືບໍ່ ຢ້ານວ່າມັນຂຶ້ນແລ້ວ. ສ່ວນກະສອບແບບນີ້ ສອບໜຶ່ງນີ້ 2000 ກີບ, ໂຕນີ້ນີ້ 5000 ຫຼືວ່າ 6000.